ມື້ນີ້ຊິພາທ່ານໄປເບິ່ງເລື່ອງເຂື່ອນນ້ຳງຽບທີ່ແຕກໃນປະເທດລາວ ທີ່ຫຼາຍໆຄົນອາດຈະບໍ່ຄາດຄິດວ່າມັນຮ້າຍແຮງກວ່າທີ່ຄິດ. ເພາະຕໍ່ແຕ່ນີ້ໄປ, ລະບົບນິເວດອາດປ່ຽນແປງບໍ່ຄືເກົ່າ, ເສັ້ນທາງນ້ຳປ່ຽນທິດທາງ, ພື້ນທີ່ທີ່ເຄີຍເຮັດກະສິກຳຖືກທັບຖົມຈາກດິນທີ່ໄຫຼມາທັບຖົມຈາກບ່ອນອື່ນ, ເຮືອນທີ່ເຄີຍຢູ່ປັດຈຸບັນ ໃນປີຕໍ່ໄປບໍ່ຮູ້ຈະເກີດນ້ຳຖ້ວມຊ້ຳອີກຫຼືບໍ່ ແລະ ເປັນສິ່ງທີ່ຄາດເດົາໄດ້ຍາກ. ນີ້ຄືຄວາມປ່ຽນແປງທີ່ເກີດຂຶ້ນ. ເລື່ອງທີ່ຂ້າພະເຈົ້າຈະກ່າວຕໍ່ໄປນີ້ ເປັນສິ່ງທີ່ຄົນລາວບາງຄົນນັ້ນຟັງແລ້ວອາດຈະຮັບບໍ່ໄດ້ ແລະ ບໍ່ຢາກໃຫ້ເວົ້າເລື່ອງລົບໆ. ການສະແດງອອກໃນລັກສະນະນີ້ບໍ່ຕ່າງກັບການຂັດຂວາງ, ບໍ່ຢາກໃຫ້ມີການແກ້ໄຂ, ປົວແປງ, ຢຽວຢາຕໍ່ຜູ້ໄດ້ຮັບຜົນກະທົບຫຼືບໍ່. ໃນຄວາມຮູ້ສຶກຂອງຄົນບາງຄົນອາດຈະຕອບວ່າບໍ່, ແຕ່ການສະແດງອອກແບບນີ້ຄົງປະຕິເສດບໍ່ພົ້ນແນ່ນອນວ່າເປັນແບບນັ້ນ. ທ່ານຈົ່ງເຂົ້າໃຈວ່າເລື່ອງນີ້ບໍ່ແມ່ນເລື່ອງລົບໆ, ແຕ່ກົງກັນຂ້າມ ແຮ່ງຈະເປັນປະໂຫຍດຊ້ຳ ທີ່ເຮົາຕ້ອງຜັກດັນ ຫຼື ຊ່ວຍກັນເຕືອນ, ກະຕຸ້ນໃຫ້ເກີດການແກ້ໄຂຢ່າງມີປະສິດທິພາບ ຫຼື ເຕືອນໃນການລະມັດລະວັງຕໍ່ຊີວິດ ແລະ ຊັບສິນຂອງເພື່ອນຮ່ວມຊາດຂອງພວກທ່ານເອງ. ຖ້າທ່ານຈະມົວເມົາແຕ່ປິດຫູປິດຕາຕົວເອງ, ບໍ່ຢາກໃຫ້ເວົ້າ, ເທົ່າກັບບໍ່ຢາກໃຫ້ຜັກດັນ ຫຼື ກົດດັນຜູ້ທີ່ມີໜ້າທີ່ຮັບຜິດຊອບ, ເທົ່າກັບວ່າທ່ານຢາກໃຫ້ປະເທດຊາດຂອງທ່ານນັ້ນເສຍຫາຍຫຼາຍຂຶ້ນ ໂດຍບໍ່ຢາກໃຫ້ມີໃຜເວົ້າ ຫຼື ວິຈານ, ແມ່ນຫຼືບໍ່ແມ່ນ? ຂ້າພະເຈົ້າບອກໄດ້ເລີຍວ່າ ເລື່ອງນີ້ເປັນເລື່ອງທີ່ສົມຄວນເວົ້າ, ສົມຄວນຜັກດັນ, ສົມຄວນວິຈານ ເພື່ອໃຫ້ເກີດການແກ້ໄຂ ແລະ ຜູ້ມີອຳນາດຄວນເອົາໃຈໃສ່ໃຫ້ດີຂຶ້ນ. ກ່ອນທີ່ເລື່ອງຈະໜັກໄປກວ່ານີ້, ຖ້າບໍ່ເວົ້າ, ບໍ່ວິເຄາະທີ່ກົງໄປກົງມາ, ຜົນເສຍຕໍ່ຊັບສິນ ແລະ ຊີວິດຂອງຄົນລາວກໍຈະມີຄວາມສ່ຽງ. ເພາະວ່າການສ້າງເຂື່ອນຂອງລາວ, ຕັ້ງແຕ່ເລີ່ມຕົ້ນໂຄງການ, ລາວບໍ່ມີນັກວິຈານ, ບໍ່ມີນັກວິເຄາະ, ບໍ່ມີຝ່າຍຄ້ານ ເພື່ອເຕືອນເຖິງຄວາມສ່ຽງໃຫ້ປະຊາຊົນໄດ້ຮັບຮູ້. ດັ່ງນັ້ນ, ການກຽມພ້ອມຮັບມືຈຶ່ງບໍ່ເກີດຂຶ້ນ. ເວົ້າມາຮອດຈຸດນີ້ແລ້ວ, ຫວັງວ່າທ່ານຄົງຈະເຂົ້າໃຈວ່າ ການມີຝ່າຍຄ້ານມັນມີຂໍ້ດີສ່ຳໃດ. ລະຫວ່າງຄວາມວຸ່ນວາຍທີ່ເກີດຈາກຄວາມເສຍຫາຍທີ່ລັດຖະບານຍັດຍຽດໃຫ້ປະຊາຊົນ ກັບຄວາມວຸ່ນວາຍທີ່ປະຊາຊົນຮຽກຮ້ອງຖ້າລັດຖະບານເຮັດຜິດພາດ, ໃຜຈະພັດທະນາກວ່າກັນ? ຜົນປະໂຫຍດຈະເກີດຂຶ້ນກັບໃຜ? ມີພຽງສອງທາງໃຫ້ທ່ານເລືອກ. ດັ່ງນັ້ນ, ໃນທຸກໆລະດູຝົນ, ພວກເຮົາຈຶ່ງໄດ້ເຫັນພາບນ້ຳຖ້ວມໃນລາວ, ເຮືອນຊານບ້ານຊ່ອງຫຼາຍຫຼັງເພພັງເສຍຫາຍ ໂດຍທີ່ຕັ້ງໂຕບໍ່ທັນ, ຖະໜົນຫົນທາງຖືກນ້ຳພັດຈົນໃຊ້ການບໍ່ໄດ້, ຊາວບ້ານຕ້ອງອົບພະຍົບຖິ້ມບ້ານເຮືອນໄປຢູ່ບ່ອນສູງ, ຫຼາຍຄອບຄົວສູນເສຍທັງຊັບສິນ ແລະ ກໍລວມເຖິງຊີວິດນຳອີກ. ທີ່ຜ່ານມາ, ລັດຖະບານລາວມັກຈະເວົ້າສະເໝີວ່າ ການພັດທະນາປະເທດຊາດເກີດຄວາມລຳບາກ ເພາະຍັງມີລະເບີດທີ່ຕົກຄ້າງກີດຂວາງໃນການພັດທະນາ, ແຕ່ໂຄງການສຳປະທານທີ່ລັດໃຫ້ຂຸດຄົ້ນ ບໍ່ເຫັນປາກົດວ່າເຂົາເຈົ້າໄດ້ຮັບຜົນກະທົບຈາກລະເບີດ, ແຕ່ລັດຖະບານພັດເປັນອຸປະສັກໄປໝົດ. ແລະ ຕໍ່ຈາກນີ້ໄປ, ສິ່ງທີ່ຈະສ້າງຜົນກະທົບທີ່ໃຫຍ່ຫຼວງຫຼາຍກວ່າລະເບີດທີ່ຕົກຄ້າງ, ນັ້ນກໍຄືເຂື່ອນໄຟຟ້າໃນລາວນັ້ນເອງ. ປັດຈຸບັນລາວສ້າງເຂື່ອນນັບຮ້ອຍແຫ່ງ, ທັງເຂື່ອນໃຫຍ່, ເຂື່ອນນ້ອຍ, ລວມໄປເຖິງຝາຍກັ້ນນ້ຳທົ່ວປະເທດ, ໂດຍລັດຖະບານຄິດວ່າ ນີ້ຄືໂຄງການພັດທະນາຊາດ ເພື່ອປ່ຽນລາວໃຫ້ກາຍເປັນແບັດເຕີຣີແຫ່ງອາຊີ, ຂາຍໄຟຟ້າໃຫ້ກັບປະເທດເພື່ອນບ້ານຢ່າງໄທ, ຫວຽດນາມ ແລະ ຈີນ. ຟັງແລ້ວຄືຈະເປັນການກ້າວເດີນຄັ້ງໃຫຍ່ຂອງປະເທດແມ່ນບໍ່? ແຕ່ໃນຄວາມເປັນຈິງແລ້ວ, ເຂື່ອນເຫຼົ່ານີ້ກັບກາຍເປັນບັນຫາທີ່ຊັບຊ້ອນຫຼາຍກວ່າລະເບີດທີ່ຕົກຄ້າງຫຼາຍສິບເທົ່າເລີຍ. ເພາະໄພທຳມະຊາດຢ່າງພາຍຸ ຫຼື ນ້ຳໄຫຼຫຼາກນັ້ນມັນມີຢູ່ມາຕັ້ງແຕ່ອະດີດ ແລະ ບໍ່ແມ່ນເລື່ອງແປກໃໝ່. ແຕ່ເມື່ອມີເຂື່ອນຈຳນວນຫຼາຍມາກັ້ນລຳນ້ຳເອົາໄວ້, ມັນເຮັດໃຫ້ຄວາມຮຸນແຮງຂອງນ້ຳຖ້ວມເພີ່ມຂຶ້ນຫຼາຍເທົ່າຕົວ. ພໍນ້ຳໄຫຼມາ, ເຂື່ອນບາງແຫ່ງກໍຕ້ອງປ່ອຍນ້ຳອອກແບບກະທັນຫັນ, ເຮັດໃຫ້ພື້ນທີ່ຊຸມຊົນດ້ານລຸ່ມຖືກນ້ຳພັດໜັກກວ່າທີ່ເຄີຍພໍ້ໃນອະດີດທີ່ຜ່ານມາ. ບ່ອນນີ້ແຫຼະທີ່ກາຍເປັນບັນຫາທີ່ຄາດເດົາບໍ່ໄດ້ວ່າປີໃດພາຍຸຈະເຂົ້າແຮງສ່ຳໃດ, ປີໃດຝົນຈະຕົກຫຼາຍໜ້ອຍພຽງໃດ. ແລ້ວຖ້າເຂື່ອນປ່ອຍນ້ຳບໍ່ທັນ ຫຼື ເກີນຂີດຄວາມສາມາດ, ຜົນລັບກໍຄືຫາຍະນະຕໍ່ປະຊາຊົນ. ໃນຈຸດນີ້ແຫຼະທີ່ຄົນລາວເບິ່ງອອກ. ແມ່ນຢູ່ວ່າຕົ້ນເຫດຂອງໄພພິບັດນັ້ນມາຈາກທຳມະຊາດເປັນສຳຄັນ, ແຕ່ສິ່ງທີ່ເຮັດໃຫ້ໄພທຳມະຊາດນັ້ນຮຸນແຮງ ນັ້ນກໍຄືເຂື່ອນ, ສິ່ງທີ່ມະນຸດສ້າງຂຶ້ນເອງ. ແລະ ໃນກໍລະນີຂອງລາວກໍຄື ໂຄງການແບັດເຕີຣີແຫ່ງອາຊີ ທີ່ລັດຖະບານ ແລະ ຄົນລາວກຳລັງພູມໃຈ ຫຼື ຄິດວ່າເປັນການພັດທະນາຊາດ, ອາດກາຍເປັນລະເບີດເວລາທີ່ກຳລັງຈະກັບມາທຳລາຍປະຊາຊົນ ແລະ ພີ່ນ້ອງຮ່ວມຊາດຂອງຕົນເອງ ແລະ ເຮັດໃຫ້ປະເທດຊາດບໍ່ສາມາດກ້າວໄປຂ້າງໜ້າໄດ້ຢ່າງແທ້ຈິງ. ພະລັງງານສະອາດ ຫຼື ບາດແຜຂອງປະຊາຊົນ, ປະເດັນໃຫຍ່ໃນປະເທດລາວ, ເຊິ່ງເລີ່ມເຫັນຜົນຈາກເຂື່ອນແຕກໃນແຂວງອັດຕະປືເມື່ອປີ 2018 ທີ່ຫຼາຍຄົນຄິດວ່າແບັດເຕີຣີແຫ່ງອາຊີ, ຄຳນີ້ໝາຍເຖິງການທີ່ລາວສ້າງເຂື່ອນໄຟຟ້ານ້ຳຕົກຈຳນວນຫຼາຍ ເພື່ອນຳໄຟຟ້າໄປຂາຍໃຫ້ກັບປະເທດເພື່ອນບ້ານ. ແຕ່ຄຳຖາມກໍຄື ເຂື່ອນເຫຼົ່ານີ້ສ້າງພະລັງງານສະອາດແທ້ບໍ່ ຫຼື ແທ້ໆແລ້ວກຳລັງສ້າງບາດແຜໃຫ້ກັບປະຊາຊົນ ແລະ ຄ່າໄຟຂອງທ່ານຖືກລົງ ຫຼື ເພີ່ມຂຶ້ນ? ປະເທດລາວມີພູເຂົາຫຼາຍ, ມີແມ່ນ້ຳຫຼາຍສາຍ, ໂດຍສະເພາະແມ່ນ້ຳຂອງ ແລະ ລຳນ້ຳສາຂາຕ່າງໆ, ເຮັດໃຫ້ລັດຖະບານອາດເຫັນເປັນຂຸມກຳລັງມະຫາສານໃນການສ້າງໄຟຟ້ານ້ຳຕົກ. ຈົນເຖິງຕອນນີ້, ຫາກນັບລວມເຖິງເຂື່ອນໃຫຍ່, ເຂື່ອນນ້ອຍ ແລະ ຝາຍກັ້ນນ້ຳທົ່ວປະເທດ, ລາວມີເຂື່ອນເກືອບ 100 ແຫ່ງແລ້ວ ແລະ ກໍຍັງມີໂຄງການໃໝ່ໆ ທີ່ຢູ່ລະຫວ່າງການກໍ່ສ້າງອີກຫຼາຍແຫ່ງເພີ່ມນຳອີກ. ເພາະວ່າລັດຖະບານເຊື່ອວ່າການມີເຂື່ອນຈຳນວນຫຼາຍ ຈະເຮັດໃຫ້ລາວສາມາດຂາຍໄຟຟ້າເປັນລາຍໄດ້ຫຼັກ ແລະ ເປັນການພັດທະນາເສດຖະກິດໃຫ້ປະເທດທີ່ເຕີບໃຫຍ່. ແຕ່ບັນຫາທີ່ເກີດຂຶ້ນກໍຄື ທຸກປີໃນຊ່ວງລະດູຝົນ, ຫຼາຍພື້ນທີ່ທີ່ບໍ່ເຄີຍນ້ຳຖ້ວມມາກ່ອນ ກໍຕ້ອງພໍ້ກັບນ້ຳຖ້ວມໃຫຍ່, ເຮືອນຊານເສຍຫາຍ, ພື້ນທີ່ກະສິກຳຈົມຢູ່ໃຕ້ນ້ຳ, ສິ່ງຂອງເພພັງເສຍຫາຍ, ຊາວບ້ານທີ່ເຄີຍເຮັດໄຮ່ເຮັດນາກໍສູນເສຍລາຍໄດ້ໄປໝົດ. ຫຼາຍຄອບຄົວຕ້ອງອົບພະຍົບໜີ, ບາງຄອບຄົວເລີ່ມຕົ້ນຊີວິດໃໝ່ໃນທຸກໆປີ. ຫຼາຍຄົນບອກວ່ານ້ຳຖ້ວມແບບນີ້ບໍ່ແມ່ນທຳມະຊາດ, ແຕ່ເປັນຍ້ອນການປ່ອຍນ້ຳຈາກເຂື່ອນ ຫຼື ບາງເທື່ອສ້າງເຂື່ອນແລ້ວ ເຮັດໃຫ້ລະບົບນ້ຳຕາມທຳມະຊາດປ່ຽນໄປ. ລັດຖະບານມັກອ້າງວ່າເຂື່ອນໄຟຟ້ານ້ຳຕົກຄືພະລັງງານສະອາດ, ບໍ່ມີຄວັນ, ບໍ່ມີມົນລະພິດ, ແຕ່ຖ້າເບິ່ງເລິກໆແລ້ວ ພະລັງງານນີ້ສະອາດແທ້ບໍ່ ຫຼື ແທ້ໆແລ້ວກຳລັງສ້າງບາດແຜໃຫ້ກັບປະຊາຊົນ ແລະ ຄ່າໄຟຂອງທ່ານຖືກລົງ ຫຼື ເພີ່ມຂຶ້ນ? ປະເທດລາວມີພູເຂົາຫຼາຍ, ມີແມ່ນ້ຳຫຼາຍສາຍ, ໂດຍສະເພາະແມ່ນ້ຳຂອງ ແລະ ລຳນ້ຳສາຂາຕ່າງໆ, ເຮັດໃຫ້ລັດຖະບານອາດເຫັນເປັນຂຸມກຳລັງມະຫາສານໃນການສ້າງໄຟຟ້ານ້ຳຕົກ. ຈົນເຖິງຕອນນີ້ ຫາກນັບລວມເຖິງເຂື່ອນໃຫຍ່, ເຂື່ອນນ້ອຍ ແລະ ຝາຍກັ້ນນ້ຳຈຳນວນຫຼາຍ, ລາວມີເຂື່ອນເກືອບ 100 ແຫ່ງແລ້ວ ແລະ ກໍຍັງມີໂຄງການໃໝ່ໆ ທີ່ຢູ່ລະຫວ່າງການກໍ່ສ້າງອີກຫຼາຍແຫ່ງເພີ່ມນຳອີກ. ເພາະວ່າລັດຖະບານເຊື່ອວ່າການມີເຂື່ອນຈຳນວນຫຼາຍ ຈະເຮັດໃຫ້ລາວສາມາດຂາຍໄຟຟ້າເປັນລາຍໄດ້ຫຼັກ ແລະ ເປັນການພັດທະນາເສດຖະກິດໃຫ້ປະເທດທີ່ເຕີບໃຫຍ່. ແຕ່ບັນຫາທີ່ເກີດຂຶ້ນກໍຄື ທຸກປີໃນຊ່ວງລະດູຝົນ, ຫຼາຍພື້ນທີ່ທີ່ບໍ່ເຄີຍນ້ຳຖ້ວມມາກ່ອນ ກໍຕ້ອງພໍ້ກັບນ້ຳຖ້ວມໃຫຍ່, ເຮືອນຊານເສຍຫາຍ, ພື້ນທີ່ກະສິກຳຈົມຢູ່ໃຕ້ນ້ຳ, ສິ່ງຂອງເພພັງເສຍຫາຍ, ຊາວບ້ານທີ່ເຄີຍເຮັດໄຮ່ເຮັດນາ ກໍສູນເສຍລາຍໄດ້ໄປໝົດ. ບາງຄອບຄົວຕ້ອງອົບພະຍົບໜີ, ບາງຄອບຄົວເລີ່ມຕົ້ນຊີວິດໃໝ່ໃນທຸກໆປີ. ຫຼາຍຄົນບອກວ່ານ້ຳຖ້ວມແບບນີ້ບໍ່ແມ່ນທຳມະຊາດ, ແຕ່ເປັນຍ້ອນການປ່ອຍນ້ຳຈາກເຂື່ອນ ຫຼື ບາງເທື່ອສ້າງເຂື່ອນແລ້ວ ເຮັດໃຫ້ລະບົບນ້ຳຕາມທຳມະຊາດປ່ຽນໄປ. ລັດຖະບານມັກອ້າງວ່າເຂື່ອນໄຟຟ້ານ້ຳຕົກຄືພະລັງງານສະອາດ, ບໍ່ມີຄວັນ, ບໍ່ມີມົນລະພິດ, ແຕ່ຖ້າເບິ່ງເລິກໆແລ້ວ ພະລັງງານນີ້ສະອາດແທ້ບໍ່ ຫຼື ແທ້ໆແລ້ວກຳລັງສ້າງບາດແຜໃຫ້ກັບປະຊາຊົນ? ນີ້ຄືຄຳຖາມທີ່ຄວນຄິດວ່າ ເຂື່ອນເປັນພະລັງງານສະອາດແທ້ບໍ່ ຫຼື ເປັນພຽງພະລັງງານທີ່ສະອາດຢູ່ໃນເຈ້ຍທີ່ຖິ້ມຮ່ອງຮອຍຄວາມເສຍຫາຍໄວ້ກັບຊຸມຊົນ? ສິ່ງທີ່ໜ້າເປັນຫ່ວງທີ່ສຸດຄື ລັດຖະບານລາວເນັ້ນສ້າງເຂື່ອນໂດຍບໍ່ຄ່ອຍມີການສຶກສາຜົນກະທົບໃນໄລຍະຍາວ, ບໍ່ເປີດການຮັບຟັງສຽງຂອງຊາວບ້ານ, ຢາກເຮັດຫຍັງກໍເຮັດ, ສຸດທ້າຍກໍບໍ່ມາຮັບຜິດຊອບໃນຜົນກະທົບທີ່ລັດສ້າງຂຶ້ນ. ເຊັ່ນ ຍັງບໍ່ມີການປົວແປງຄ່າຊົດເຊີຍທັງຊີວິດ ແລະ ຊັບສິນເທົ່າທີ່ຄວນ, ມີແຕ່ການໂຄສະນາວ່າຈະເຮັດໃຫ້ປະເທດຈະເລີນ, ແຕ່ບໍ່ເຄີຍຖາມເລີຍວ່າໃຜຈະເດືອດຮ້ອນແນ່. ຫຼາຍໂຄງການຖືກເລັ່ງລັດເພາະຕ້ອງການໃຫ້ໄດ້ເງິນລົງທຶນໄວ, ໄດ້ໄຟຟ້າໄວ, ໂດຍບໍ່ໄດ້ວິເຄາະຜົນກະທົບດ້ານສິ່ງແວດລ້ອມ ແລະ ຊີວິດຜູ້ຄົນຢ່າງຈິງຈັງ. ຖ້າເບິ່ງໂດຍລວມຈະເຫັນໄດ້ວ່າລາວມີເຂື່ອນຫຼາຍກວ່າຈິງ, ແຕ່ຜົນເສຍທີ່ຕາມມານັ້ນກໍບໍ່ແມ່ນໜ້ອຍ. ຄຳຖາມກໍຄືໃນອະນາຄົດ ລາວຈະພັດທະນາໄປໃນທິດທາງໃດ? ຈະຍັງສ້າງເຂື່ອນຕໍ່ໄປ ຫຼື ຈະຢຸດ? ຫຼື ຈະຫັນມາສຶກສາພະລັງງານຮູບແບບໃໝ່ທີ່ມີກະທົບຕໍ່ສິ່ງແວດລ້ອມໜ້ອຍກວ່າ, ເຊັ່ນ ພະລັງງານແສງອາທິດ ຫຼື ພະລັງງານລົມເປັນອັນດັບສຳຄັນ. ການພັດທະນາບໍ່ແມ່ນເລື່ອງຜິດ, ແຕ່ຖ້າເປັນການພັດທະນາທີ່ເຮັດໃຫ້ປະຊາຊົນເດືອດຮ້ອນ, ເຮັດໃຫ້ສິ່ງແວດລ້ອມເສຍຫາຍ, ແບບນີ້ຈະເອີ້ນວ່າເປັນການພັດທະນາແທ້ບໍ່? ທີ່ສຳຄັນ, ປະຊາຊົນຕ້ອງໄດ້ຮັບການຊ່ວຍເຫຼືອຢ່າງທັນການ ແລະ ຄວນໄດ້ຮັບການຢຽວຢາຈາກນ້ຳທີ່ພັດພາເຮືອນຊານ, ທັງຊີວິດ ແລະ ຊັບສິນ. ແນ່ນອນ, ໄພພິບັດນັ້ນປະເທດໃດກໍມີ, ແຕ່ຈະແຕກຕ່າງກັນຢູ່ບ່ອນການແກ້ໄຂ, ການວາງແຜນຮັບມື ແລະ ການຊ່ວຍເຫຼືອຢຽວຢາທີ່ບໍ່ຄືລາວ. ໃນເມື່ອມີໂຄງການໃຫຍ່ໂຕລະດັບອາຊີ, ການຊ່ວຍເຫຼືອປະຊາຊົນນັ້ນກໍຕ້ອງມາເປັນອັນດັບໜຶ່ງ ແລະ ຄວນໃຫ້ຄວາມສຳຄັນກວ່າສິ່ງໃດນັ້ນ. ສຳລັບມື້ນີ້ກໍຂໍຝາກໄວ້ພຽງເທົ່ານີ້. EP ໜ້າຄ່ອຍພໍ້ກັນໃໝ່ເດີ້. ສະບາຍດີ.